ເຮົາມາລອງສ້າງເອກະສານເນາະ ຢັ້ງຢືນທີ່ຕິດພັນກັບການຂາຍ ເຊັ່ນວ່າ ໃບສະເໜີລາຄາ, ໃບສັ່ງຂາຍ ຫຼື ເຊລອໍເດີເນາະ, ໃບສົ່ງເຄື່ອງ, ໃບເກັບເງິນ, ໃບຮັບເງິນງວດທີໜຶ່ງ, ໃບຮັບເງິນງວດທີສອງ ປະມານນີ້ນະ. ເຮົາມາເບິ່ງດູວ່າເຮົາຊິມີຂະບວນການສ້າງແນວໃດໃຫ້ມັນຖືກຕ້ອງ. ເພາະຖ້າສົມມຸດວ່າເຮົາຢູ່ຝ່າຍເຊລເນາະ, ຝ່າຍເຊລ ຫຼື ຝ່າຍຂາຍນີ້ກໍຕ້ອງອອກໃບສະເໜີລາຄາ ແລ້ວກໍຫຼັງຈາກລູກຄ້າຄອນເຟີມມາ ກໍຄືອອກໃບສັ່ງຂາຍເນາະ, ຄືເຮົາຮູ້ກັນເພື່ອຫຍັງ? ເພື່ອຄອນໂທຣລເລື່ອງການຈັດສົ່ງ ແລ້ວກໍການອອກໃບເກັບເງິນ ແລ້ວກໍຮັບເງິນ ແມ່ນຄອນໂທຣລໂດຍໃບ SO ນີ້ ຈະເຮັດໃຫ້ລະບົບມັນແໜ້ນໜາຂຶ້ນເນາະ ໃນການຕິດຕາມ ຫຼື ມໍນິເຕີລະບົບຂອງພາຍໃນຂອງອົງກອນນະ. ສະນັ້ນເຮົາມາສ້າງເອກະສານເນາະ ທີ່ກ່ຽວຂ້ອງນີ້ ແລ້ວຈະຈົນຮອດການຮັບເງິນນີ້ນະ ແລ້ວແຫຼະມາເບິ່ງວ່າເຮົາຊິລົງບັນຊີແນວໃດເນາະ ວິທີການຕ່າງໆ. ນີ້ ອັນນີ້ສົມມຸດວ່າຂອງການຂາຍຂອງເຮົານີ້ແມ່ນມີສິນຄ້າຢູ່ສອງຊະນິດ ຄືແປ້ງເດັກໂອເຄ 100 ແກັດ ແລ້ວກະນ້ຳຢາລ້າງຈານຍີ່ຫໍ້ໂອເຄ 100 ແກັດ ຢ່າງ 100 ແກັດເນາະ. ລອງມາເບິ່ງດູວ່າເຮົາຊິສະເໜີລາຄາ ຫຼື ຖ້າລູກຄ້າມາເບິ່ງຕາມນີ້ເນາະ ວິທີການ. ໃນນັ້ນປົກກະຕິມັນຈະມີໂມດູນທີ່ກ່ຽວຂ້ອງເນາະ, ກໍຈະມີໂມດູນບັນຊີການເງິນ ອາກອນຕ່າງໆ ແລ້ວກໍມາເບິ່ງສ່ວນຂອງໂມດູນການຂາຍນີ້. ມາຄລິກເຂົ້າການຂາຍນີ້ ເຮົາຈະເຫັນວ່າເລີ່ມຈາກໃບສະເໜີລາຄາ, ໃບສັ່ງຂາຍ ແລ້ວກໍໃບສົ່ງເຄື່ອງ ສາມາດຕິດພັນກັນໄປໄດ້. ສົມມຸດວ່າເຮົາຈະມາເລີ່ມຈາກການສ້າງໃບສະເໜີລາຄາເນາະ, ຄລິກເຂົ້າມາປຸ່ມໃບສະເໜີລາຄາ. ສະເໜີລາຄາແລ້ວ ເຮົາຈະເຮັດຂໍ້ມູນທີ່ກ່ອນ ຄືວັນທີ ໃນໂຈດຂອງເຮົາແມ່ນວັນທີໃດເນາະ. ໃນໂຈດຂອງເຮົາແມ່ນເລີ່ມວັນທີ 13 ເນາະ, ສ້າງໃບສະເໜີລາຄາ ວັນທີ 13 ແມ່ນຕົວນີ້ 13 ຖືກສ້າງວັນເສົາເນາະ. ແລ້ວວ່າກຳນົດເນາະ ໃບສະເໜີລາຄານີ້ນີ້ສາມາດໃຊ້ໄດ້ຈົນຮອດມື້ໃດ? ຄັນ 13 ມາ ອາດຈົນຮອດວັນທີ 19 ໝາຍຄວາມຕ້ອງໃຫ້ແຈ້ງຕອບເນາະ. ລູກຄ້າແມ່ນໃຜ? ລູກຄ້າແມ່ນບໍລິສັດ ກ. ຕົວຢ່າງລູກຄ້າບໍລິສັດ ກ. ຫົວໜ່ວຍເງິນຕາເນາະ, ປະເພດຂອງອາກອນ ອາກອນຈະມີສ່ວນຕ່າງໆ ອັນນີ້ແມ່ນອາກອນທ້າຍບິນເນາະ ໄລ່ອາກອນຕາມຫຼັງ. ພະນັກງານຂາຍແມ່ນໃຜ? ສົມມຸດວ່າແມ່ນຜູ້ນີ້ເນາະ. ເລກທີ່ໃນການຂໍມີບໍ່? ສົມມຸດວ່າເຮົາຕື່ມຂໍ້ມູນທີ່ກ່ຽວຂ້ອງແລ້ວເນາະ, ເຮົາກໍມາເຮັດລາຍການສິນຄ້າ, ມາເບິ່ງລາຍການສິນຄ້າ ໂອເຄເນາະ. ແປ້ງເດັກເນາະ, ແປ້ງເດັກນີ້ແມ່ນ 100 ແກັດເດ້, ເພິ່ນບອກສົ່ງຂາຍສະເໜີລາຄາ 100 ແກັດ. ແລ້ວກະແມ່ນຫຍັງບາດນີ້? ຍີ່ຫໍ້ນ້ຳຢາລ້າງຈານນີ້ເນາະ, ນ້ຳຢາລ້າງຈານນີ້ນະ ກະ 100 ແກັດເຊັ່ນກັນ. ນີ້ລາຄາກໍຈະອອກມາໃຫ້. ນີ້ ຫຼັງຈາກເຮົາໄດ້ຂໍ້ມູນທີ່ຄົບຖ້ວນແລ້ວ ເຮົາກໍທຳການບັນທຶກເນາະ, ບັນທຶກ ບັນທຶກ. ແນ່ ຫຼັງຈາກນັ້ນກໍພິມເນາະ, ສາມາດພິມໃບສະເໜີລາຄານີ້ສົ່ງໃຫ້ລູກຄ້າໄດ້ເນາະ, ກົດຢູ່ປຸ່ມນີ້. ອັນນີ້ກໍຖືວ່າເປັນການສ້າງໃບສະເໜີລາຄາເນາະ. ຫຼັງຈາກເຮົາພິມສົ່ງ ລູກຄ້າຄອນເຟີມມາແລ້ວເນາະ, ນີ້ໜ້າຕາຂອງໃບສະເໜີລາຄາ ນີ້ກໍຈະປະມານນີ້, ໃນລະບົບສາມາດອອກໃຫ້ໄດ້ເລີຍເນາະ, ມີມູນຄ່າຫຍັງ ລາຄາຫຍັງ ຈຳນວນເງິນເທົ່າໃດ, ຄັນມີໝາຍເຫດກໍໃສ່ເນາະ ແລ້ວກໍເຊັນ. ອັນນີ້ກໍຖືວ່າສາມາດສົ່ງໃຫ້ລູກຄ້າໃນລະບົບຂອງຕົວເອງເລີຍເນາະ. ຕໍ່ມາບັດນີ້ຖ້າວ່າລູກຄ້າຄອນເຟີມມາແລ້ວເນາະ, ຄອນເຟີມມາແລ້ວ ໂອເຄ ເຮົາກໍເຮັດອະນຸມັດເນາະ, ຖືວ່າໃບນີ້ນີ້ແມ່ນໄດ້ຮັບການສັ່ງຊື້ແລ້ວເດີ, ເຮົາກໍອະນຸມັດຕໍ່ເພື່ອໄປສ້າງໃບສັ່ງຂາຍເນາະ. ຫຼັງຈາກເຮົາອະນຸມັດແລ້ວ ມັນຈະບອກວ່າ ໂອເຄ ເຮົາໄປຄອນເຟີມຢູ່ໃບສັ່ງຂາຍຕໍ່ ເພື່ອວ່າເປັນການມໍນິເຕີ ຫຼື ຄອນໂທຣລລະບົບການຂາຍເນາະ ໂດຍລວມ. ຫຼັງຈາກນັ້ນມັນກໍຂຶ້ນໜ້າໃບສັ່ງຂາຍ ແລ້ວໃບສັ່ງຂາຍນີ້ບອກວ່າຈະສົ່ງມື້ໃດ. ໃນໂຈດຂອງເຮົານີ້ແມ່ນ ສົມມຸດວ່າເຮົາສ້າງໃບສັ່ງຂາຍນີ້ແມ່ນວັນທີ 15 ເນາະ, ລູກຄ້າຄອນເຟີມມາວັນທີ 15 ກຳນົດສົ່ງມອບນີ້ພາຍໃນວັນທີ 17 ນະ, ເຮົາກໍຕັ້ງເວລາໃສ່ໃຫ້ໄປສົ່ງວັນທີ 17 ເດເປັນເນາະ ລູກຄ້າຂໍ້ມູນນີ້ ແຕ່ມັນຈະດຶງເຂົ້າມາໃຫ້ໂອໂຕ້ເນາະ ໃນລາຍການເດຂໍ້ມູນ. ໂອເຄ ຫຼັງຈາກນັ້ນຖືກຕ້ອງແລ້ວເນາະ ບໍ່ມີບັນຫາ ແລ້ວເຮົາກໍທຳການບັນທຶກເນາະ, ບັນທຶກນີ້ ຫຼັງຈາກບັນທຶກແລ້ວປຶບເນາະ ເຮົາກໍທຳການຢືນຢັນເນາະ, ຢືນຢັນຂໍ້ມູນ ອາດຈະເປັນຫົວໜ້າເຊລບໍ ຫຼືວ່າຜູ້ຈັດການເນາະ ອະນຸມັດຕື່ມ ແລ້ວກໍລາວເຊັນມາຄອນເຟີມ. ຖືວ່າຫຼັງຈາກຄອນເຟີມແລ້ວ ໃນຂໍ້ມູນນີ້ຈະບໍ່ໃຫ້ແກ້ໄຂ ເພາະວ່າມັນໄດ້ຮັບການຮັບຮອງແລ້ວເນາະ. ສັງເກດມັນຈະມີລະບົບຕິດຕາມນີ້ ຄືວ່າໃບສັ່ງຂາຍຕົວນີ້ນີ້ດຶງມາຈາກໃບສະເໜີລາຄາຕົວນີ້ເນາະ, ມູນຄ່າໃນການສົ່ງມອບທັງໝົດນີ້ເນາະ ຕົກເປັນເງິນຢູ່ເທົ່ານີ້ ອາກອນເທົ່ານີ້ເນາະ ລວມນີ້ ແລ້ວກໍຈຳນວນເຄື່ອງກໍມີປະມານນີ້. ຫຼັງຈາກນັ້ນເນາະ ເຮົາກໍທຳການສົ່ງໃບສົ່ງເຄື່ອງນີ້, ເວລາເລື່ອນລົງມາກໍເຮົາຈະເຫັນໃບສົ່ງເຄື່ອງຢູ່ນີ້, ກົດສ້າງໃບສົ່ງເຄື່ອງນີ້. ຫຼັງຈາກນັ້ນເຮົາກໍສົ່ງເຄື່ອງ ຊິສົ່ງມື້ໃດ? ໃນໂຈດຂອງເຮົາວ່າວັນທີສົ່ງເຄື່ອງມື້ໃດເນາະ, ໃນໂຈດຂອງເຮົາແມ່ນສົ່ງເຄື່ອງວັນທີ 17 ເລີຍເນາະ. ໂອເຄ ສະແດງວ່າມື້ສ້າງເອກະສານນີ້ກໍເປັນວັນທີ 17 ແລ້ວກໍໃຫ້ຝ່າຍຈັດສົ່ງນະ ໄປສົ່ງວັນທີ 17 ເລີຍນີ້. ມັນກໍຈະຣີເຟີເຣນມາໃຫ້ວ່າ SO ເລກທີເທົ່ານີ້ເດີເນາະ. ແລ້ວແຫຼະ ເຈົ້າຊິເບີກຈາກຄັງໃດ? ໄປເອົາຢູ່ຄັງນີ້ເນາະ, ຄັງ DC ນີ້ເນາະ, ສ້າງນີ້ເດີ. ເດ ຈຳນວນລາຍການ ເອົາໝົດເລີຍບໍ່? ມັນບອກຈຳນວນນີ້ເນາະ, ຈຳນວນທີ່ອໍເດີມານີ້ 100 ຢ່າງ 100 ຊິສົ່ງໝົດເລີຍບໍ່? ໂອເຄ ສົ່ງໝົດເລີຍ, ເຮົາກະບໍ່ຕ້ອງແກ້. ຖ້າວ່າສົ່ງບໍ່ຄົບເນາະ ເຮົາກະມາປ່ຽນຕົວເລກຢູ່ນີ້ ນີ້ ສົ່ງຢູ່ນີ້ ແລ້ວກະບັນທຶກ ທຳການບັນທຶກ. ຫຼັງຈາກບັນທຶກແລ້ວເນາະ ເຮົາກໍສາມາດປິ່ນໃບສົ່ງເຄື່ອງນີ້ ເຫັນບໍ່? ປິ່ນໃບສົ່ງເຄື່ອງຢູ່ນີ້ໄດ້ເລີຍ ນີ້ ເພື່ອວ່າເວລາໄປສົ່ງມັນຈຶ່ງສະດວກເນາະ. ຂໍ້ມູນໃບສົ່ງເຄື່ອງກໍຈະມີ ຂໍ້ມູນຂອງບາໂຄດ ເນື້ອໃນເນາະ ຫົວໜ່ວຍນີ້ນະ ແລ້ວກໍຈຳນວນເຄື່ອງເນາະ ແລ້ວກໍມີລາຍເຊັນຜູ້ມອບຜູ້ຮັບ ນີ້ຕາມລະບຽບການ. ຫຼັງຈາກນັ້ນແລ້ວເນາະ ສົ່ງຮຽບຮ້ອຍແລ້ວໝົດເນາະ ຝ່າຍຈັດສົ່ງມາກະໂອເຄ ຢືນຢັນເນາະ. ສັງເກດເວລາສົ່ງແລ້ວນີ້ ຍອດເຫຼືອມັນຈະສູນ ເຖິງຈະບັນທຶກອີກ ມັນກໍຈະບໍ່ໃຫ້ບັນທຶກເນາະ ເພາະວ່າເຄື່ອງນີ້ສົ່ງມາແລ້ວນີ້. ເຮົາກະທຳການຢືນຢັນເນາະ